ຕື່ນແຕ່ນອນ ກິນຢານອນຄັກອີ່ຫຼີ. ສະບາຍດີທຸກຄົນ, ມື້ນີ້ໝວຍຊິພາໄປເຕັກເນາະ ໄປຫາຊື້ແນວມາເຮັດກິນມື້ອື່ນ ຊິເອົາໄປກິນຢູ່ຫ້ອງການ. ໄປກັນເລີຍ. ກຳລັງຊິອອກໄປໄອເຕັກເນາະ, ນີ້ກໍຄືພາບບັນຍາກາດທາງເຮືອນ ແບບທາງໂຄດດີເລີຍ. ບໍ່ເຫັນຈາກຫຼັງ. ສັ່ງແຕ່ຕຳບັກຫຸ່ງເດີ້. ຕອນນີ້ເຮົາກໍມາຮອດໄອເຕັກແລ້ວເນາະ, ນີ້ຄືປີ້ພັກລົດ 2,000. ບັນຍາກາດ ເຮົາຊິໄປຍ່າງໄປຂ້າງໃນເນາະ. ເຂົາເອີ້ນຫຍັງເກາະນະ ສະມາ ຮະ ສະກາຍເນາະ, ເຮົາຊິຍ່າງໄປສະກາຍ ໄປຫາຊື້ແນວມາເຮັດກິນມື້ອື່ນ ໄປຫ້ອງການ. ໄປເຂົ້າສະກາຍກ່ອນເລີຍບໍ່? ເລາະກ່ອນຕິ ເອົາໄປເລາະກ່ອນເນາະ ກິນເຂົ້າສະກາຍ ເລາະກ່ອນ. ໄປຊົນ. ຕອນນີ້ເຮົາກຳລັງຊິເຂົ້າສະກາຍແລ້ວ. ໄປ ເຂົາຍັງຖ່າຍຢູ່ບໍ່? No smoking. ອັນ ເຈົ້າຊິຊື້ຫຼາຍບໍ່? ຊື້ຫຼາຍເຈົ້າກໍເອົາຕິ. ເອົາຕົວນ້ອຍບໍ່? ເອົາຕົວໃຫຍ່. ເອົາຕົວໃຫຍ່ກໍໄດ້ ຂອງເດັກນ້ອຍ. ແນວໃດຊື້ ເປັນຕາຊື້ເຂົ້າເຮືອນກໍຊື້ໄປກ່ອນ. ໂຮມແສນສີ. ຫຼາຍສ່ຳໃດ? 5,500. ເຮືອນເຮົາບໍ່ຄ່ອຍໄດ້ເຮັດກິນເດ້ ມາແຕ່ຄ່ຳ ກິນຢູ່ບ່ອນເຮັດວຽກ ຜູ້ໃດກໍບໍ່. ໂຊນໃດຊື້ຫຍັງ? ເອົ້າ ກິນນີ້ບໍ່ແມ່ນບໍ່ ແມ່ນຫຍັງເດ? ກໍເລີຍຍ່າງໄປເລື້ອຍໆ ມີສະບໍ່ໂຊນນີ້? ມາຖາມລາວເບິ່ງ. ບໍ່ມີ. ວ່າຈັ່ງໃດມັນຊິຢູ່ໂຊນນີ້? ມັນຊິໄປຢູ່ໂຊນນີ້ຫວາ ມັນຍັງນີ້? ວານນີ້ວ່າຊິຕັ້ງໃຈໄປກິນຈຸ້ມຈີນ ເໝິດ. ເຊົາຢາກແລ້ວ. ນີ້ກໍຈະເປັນໂຊນຂະໜົມເນາະ. ໄປໃສແຫຼະ? ມີຮອດຄົນ. ໂຊນນີ້ຈະເປັນໂຊນນົມ ບໍ່? ບໍ່ດັງບໍ່? ຂ້ອຍມັນບໍ່ໄດ້ຍິນບໍ່? ເລື່ອງ ຈັບແບບນີ້ໄໝ? ພໍແຫຼະ ເບິ່ງເງິນ ເບິ່ງເງິນ 18,500 ພຸ້ນໃດ໋. ຄັນຊື້ຕອນນະ ນີ້ໆໆ ອີ່ມເຂົ້າຢູ່ຫາ ແຕ່ວ່າໂຕນີ້ຫາອີ່ມເຂົ້າຢູ່. ຢຸດໆ ມຶງຈັບຢ່າຕີງເດີ ມຶງກໍເວົ້າໄປນຳເລີຍ. ອີ່ມເຂົ້າຢູ່ ແຕ່ວ່າຢາກແຄ້ນນ້ຳໂຕນີ້. ມີໄວ້ວ່າ ໂຊນນີ້ກໍເປັນໂຊນຂະໜົມ ຂະໜົມສົມ ມີໄວ້ບໍ່ຫຼາຍ. ຮະ? ຢູ່ນອກນີ້ 12 ຈັກແຫຼະ ມັນກໍຊິແພງກວ່າຢູ່ນີ້ໜ້ອຍໜຶ່ງ. ເຮົາໃຊ້ບໍ່ແລ້ວ ເຮົາໃຊ້ເຮົາກໍເອົາ. ໃຊ້ເອົາ ຕຸ່ມໜຶ່ງ ແລ້ວກໍຫານກັນ. ຢ່າຕີງເດີ. ຫານເລີຍ ຫານຕະຫຼອດ. ເປັນເອື້ອຍທີ່ທະລະພີ. ອີ່ແມ່ມັກກິນຢູ່ບໍ່ລະກາເຟ? ກິນຢູ່ບໍ່? ເຈົ້າເອົາຫຍັງລະຕິ? ເອົາດາວບໍ່? ເອົາດາວຫຼືອັນນີ້? ໂຕໃດແຊບກວ່າກັນ? ແຊບກວ່າ ເອົາຕິ ອັນໂຕໃດແຊບ? ອັນນີ້ແຊບ. ເຫັນແລ້ວ ແມ່ນລະໄປຖາມລາວເບິ່ງ ຢູ່ໃສ? ເຫັນຢູ່ບໍ່ລະ? ບໍ່ເຫັນເຂົາບໍ່ຈັກ. ຢາກກິນ ແຕ່ອັນໜຶ່ງບໍ່ເຫັນໄດ້. ບໍ່ມີຕິຢູ່ນີ້ ສວນລູກຊີ້ນ. ເອົາປູອັດບໍ່? ເອີ ນີ້ຈະອັນເທົ່າໃດເນາະ? ພວກແໜມ ຊິເອົາປູອັດເນາະ. ປູອັດ ໂຕໃຫຍ່ບໍ່ວະ? ໂຕນ້ອຍ ໂຕນ້ອຍເນາະ. ແໜມນີ້ນະ ໄວ້ທອດກິນເຂົ້າ. ເອີ ທຳຍັງໄງ ເອົາ ໄວ້ອີ່ແມ່ທອດໃຫ້ກົວເຈັງ. ບໍ່ ເຮົາຄືຊິບໍ່ໄດ້ກິນ. ຕື່ນສວຍໂພດ. ມີແຕ່ຜູ້ຕື່ນສວຍໆ. ອັນໃດ? ມັນເມັດຫັ້ນແຫຼະ. ນີ້ກໍຄືໂຊນອາຫານສົດເນາະ. ແພງຢູ່ ນີ້ກໍຄືໂຊນເຄື່ອງຫຼິ້ນ ແລ້ວກະອຸປະກອນການໃຊ້ຄົວເຮືອນເນາະ. ຕອນນີ້ເນາະ ເຮົາກຳລັງຊິໄປຈ່າຍເງິນມາກັບສາວໝອງ ໄປ. ຈ່າຍໃສກໍໄດ້ ຄົນບໍ່ຫຼາຍຢູ່. ນີ້ກະຄືໂຊນເຄື່ອງເດັກນ້ອຍເນາະ. ຕອນນີ້ເຮົາກະຈ່າຍເງິນແລ້ວເນາະ ຄືເກືອບເງິນບໍ່ພໍ ເບິດເທົ່າໃດ? ເບິດ 160,000 ຖ້ວນເລີຍ. ບໍ່ ໄປຈອດຢູ່ກໍໄດ້ຕິ ຈອດຢູ່ນີ້ກໍໄດ້. ເລາະໄອເຕັກເນາະ ໄອເຕັກກະມີບ່ອນ ເວີຍ ເຮົາຈອດຢູ່ນີ້ກໍໄດ້ ມັນກະມີບ່ອນຂາຍເຄື່ອງ ແລ້ວກະມີສະບາຍດີໝາ. ຈອດກໍໄດ້. ຕອນນີ້ກໍຮອດເວລາກັບແລ້ວ. ຄືວ່າ ໂອ້ຍ ຄືວ່າຜູ້ໃດ? ນີ້ເຮົາກະຫຍັບກ່ອນ ຖອຍໆມາ ເຈີເຈ້ວ່າເນາະ ເຫັນແຕ່ດົນ ກັບລູກສາວ ລູກຊາຍ ກ້າເບິ່ງກ້ອງ ກ້າເບິ່ງກ້ອງ ເຂົ້າກ້ອງ. ນີ້ກະຄືບໍລິເວນຈອດລົດເນາະ. ນີ້ກະຄືຊື້ຂອງກິນຄືສະໝອງເອງ. ຕອນນີ້ກຳລັງຊິຍ່າງໄປເອົາລົດເນາະ ໄດ້ຂອງກິນຄົນລະພວງ ຄົນລະພວງ ເບິດ 160,000 ໄປເຮັດຂອງກິນ ແພັບພ້ອມ ໄດ້ແພັບ ໄດ້ເຄື່ອງໃຊ້ພ້ອມ ວ່າຊິຊື້ແຕ່ແນວໄປເຮັດກິນຢູ່ຫ້ອງການມື້ອື່ນ ມາແລ້ວກະໄດ້ຫຼາຍຢ່າງເລີຍ ສິ່ງທີ່ຄິດກັບສິ່ງທີ່ຊື້ ຄວາມເປັນຈິງເນາະ ກະຊິບໍ່ຄືກັນປານໃດ ວ່າຊິມາຊື້ປະມານ 50 ພັນ ພາດໄປ 160,000 ກະໄປເອົາລົດ ໄປເຈີກັນຢູ່ເຮືອນເລີຍ ຕອນເຮັດຂອງກິນ ທອດມັນໄປກິນເນາະ ນີ້ມັນ ທອດສາມຫົວໄປກິນກໍພໍແລ້ວ ມາທຳການປອກເລີຍ. ກຳລັງຊິເອົາມາທອດເນາະ ໂດຍເຕົາຖ່ານ. ເອົາອ່ອນແລ້ວ ເຮັດນ້ຳມັນ ເຮົາກໍໃສ່ຂະໜໍ່ ພ້ອມກິນ. ມື້ນີ້ແມ່ນເຮົາຊິມາເຮັດແຊນວິດກິນເນາະ ມີຂະໜົມປັງ ປູອັດ ແລ້ວກະມາຍອງເນສ. ຕອນນີ້ກະຫັ້ນປູອັດເນາະ ເປັນເສັ້ນແບບນີ້ແລ້ວ ເຮົາກໍມາໃສ່ມາຍອງເນສ. ມີຂະໜົມປັງ ເອົາສາມຊັ້ນເນາະ ກິນເຕັມທີ່ເລີຍ. ກໍມາປາດເຄື່ອງ ເຮົາກໍໄດ້ແລ້ວ ກິນແລ້ວແລ້ວ ພ້ອມກິນແລ້ວ. ຕອນນີ້ກະຊິປິດທ້າຍແລ້ວ ແນວໃດກະຢ່າລືມກົດໄລກົດແຊໃຫ້ເດີ ເຈີກັນຄລິບໜ້າ ບາຍບາຍ.